ຮອດກໍວິວງາມຫຼາຍນະພີ່ນ້ອງທຸກຄົນເນາະ ຕັ້ງຢູ່ກາງຫຸບເຂົາເນາະ ໝູ່ບ້ານແຫ່ງນີ້ເນາະ ເອົາວິຖີຊາວບ້ານຊົນນະບົດມາຝາກພີ່ຝາກນ້ອງ ມັນບໍ່ມີສັນຍານໂທລະສັບນະຢູ່ນີ້ ເບິ່ງໜັງຊ່ອງ 7 ນີ້ພີ່ນ້ອງ ນີ້ເນາະ ເບິ່ງໜັງຊ່ອງ 7 ພີ່ນ້ອງທຸກຄົນ. ກໍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍເຮົາກຳລັງຈະເດີນທາງເຂົ້າຊົມໝູ່ບ້ານຕໍ່ເຮືອເນາະ ເມືອງວິລະບູລີ ແຂວງສະຫວັນນະເຂດພີ່ນ້ອງ. ຫົນທາງກໍໄກຈາກຕົວເມືອງກໍປະມານ 7-8 ກິໂລເນາະ ແຕ່ວ່າເປັນຫົນທາງແດງພີ່ນ້ອງ ຫົນທາງເຂົ້າພູຜາເນາະ. ໂອ້ ແລ້ວພີ່ນ້ອງເດ ມາຕິດຕາມຮັບຊົມກັນໄປເນາະ ໄປຕິດຕາມຮັບຊົມພາບບັນຍາກາດເນາະ ແລະ ການດຳລົງຊີວິດຂອງພີ່ນ້ອງຊາວບ້ານຕໍ່ເຮືອພີ່ນ້ອງ ຂອງ ສປປ ລາວເນາະ. ດຽວໄປກັນເລີຍພີ່ນ້ອງ. ຫົນທາງເຂົ້າໄປກໍຈະເປັນທາງແດງເນາະ ຈົນຮອດບ້ານທຸກຄົນ ແຕ່ວ່າບ້ານເຂົາເຈົ້ານີ້ຕັ້ງຢູ່ກາງຫຸບເຂົາເນາະ ມີພູມີຜາງາມພີ່ນ້ອງ. ສອງຟາກຂ້າງນັ້ນກໍຈະເປັນໄຮ່ເປັນສວນຂອງເຂົາເຈົ້າເນາະ ຊາວບ້ານຫ້ວຍຊວານນີ້ ແລ້ວກໍຊາວບ້ານຕໍ່ເຮືອພີ່ນ້ອງທຸກຄົນເນາະ. ຖ້າໄປໃນລະດູແລ້ງນີ້ກໍສະດວກສະບາຍຢູ່ທຸກຄົນ ພໍໄປພໍມາເນາະ. ຖ້າໄປໃນລະດູຝົນກໍອາດຈະຍາກແດ່ເນາະ ເພາະວ່າມັນຈະເປັນຂຸມເປັນໂບກເປັນໜອງ ບາງບ່ອນກໍເລີ່ມເປັນຂີ້ຕົມແລ້ວເດ້. ຫົນທາງນີ້ພີ່ນ້ອງ ນ້ຳອັ່ງເລີຍເນາະ. ມາຕິດຕາມຮັບຊົມນຳກັນພີ່ນ້ອງ. ຮອດບ້ານເຂົາເຈົ້ານີ້ວິວຈະງາມເນາະ ຂອບເຂດແຖວນີ້ພີ່ນ້ອງເອີຍ. ມາຊົມບັນຍາກາດ ຕອນນີ້ກຳລັງເດີນທາງເຂົ້າໄປເນາະ ມາຕິດຕາມຮັບຊົມນຳກັນ. ບ້ານນີ້ກໍຄືຊິໄດ້ໄຟຟ້າແຫຼະພີ່ນ້ອງ ເຫັນເສັ້ນທາງເຂົ້າໄປເນາະ ແຕ່ວ່າສັນຍານນີ້ເລີ່ມຊິຫຳຫາຍແລ້ວ ບໍ່ມີແລ້ວ ອາດຈະບໍ່ມີເນາະ ສັນຍານນີ້ພີ່ນ້ອງ. ຕິດຕາມຮັບຊົມນຳກັນເນາະ. ບາງແຄມທາງນີ້ກໍບາງບ່ອນກໍມີຜາມີພູເນາະ ເປັນຮ່ອມພູນະທຸກຄົນ. ໄວ້ໃຫ້ພີ່ນ້ອງມາຕິດຕາມຮັບຊົມບັນຍາກາດ ງາມຫຼາຍພີ່ນ້ອງທຸກຄົນເນາະ. ຫົນທາງກໍໄດ້ຊິປ່ຽວໆໄດ໋ທຸກຄົນເອີຍ. ຖ້າມາໃນຍາມກາງຄືນນີ້ກໍບໍ່ຢາກກ້າໄປພຸ້ນແຫຼະ ຖ້າບໍ່ແມ່ນບ້ານເຂົາເອງເນາະ. ນີ້ມັນຈະເປັນກາງເວັນເນາະ ສວາຍໆແລ້ວ ມາມື້ນີ້ກໍໄດ້ພີ່ນ້ອງ. ດຽວຕິດຕາມຮັບຊົມນຳກັນ. ພາບບັນຍາກາດນີ້ງາມຫຼາຍ ສວຍສົດງົດງາມຫຼາຍທຸກຄົນ. ບ້ານນີ້ກໍສະດວກສະບາຍຢູ່ໃນການເຂົ້າທ່ຽວຊົມຄັບພີ່ນ້ອງ ເພາະວ່າມັນບໍ່ມີສາຍຫ້ວຍເນາະ ມັນເປັນສາຍຮ່ອງພຽງເລັກໆ. ຖ້າຝົນຕົກແຮງອີ່ຫຼີມັນຈະໄປບໍ່ໄດ້ເນາະ ຖ້າເພິ່ນເອີ້ນອີ່ຫຍັງກໍຈະບໍ່ຫຼາຍນະທຸກຄົນນະເນາະ. ມັນເປັນພຽງບາງບ່ອນເນາະ ບໍ່ມີແມ່ນ້ຳທີ່ໄຫຼຜ່ານທາງເນາະ ເຮັດໃຫ້ເຂົ້າໃນລະດູໃດກໍພໍໄດ້ຢູ່ນະທຸກຄົນນະ. ແຕກຕ່າງກັນເດ້ທຸກຄົນເອີຍ ບາງບ່ອນນີ້ກໍໃນລະດູຝົນກໍເຂົ້າຍາກ ບ້ານນີ້ກໍຄືຊິພໍໄດ້ຢູ່ດອກພີ່ນ້ອງ. ແຕ່ກໍທໍ່ທາງຍາກເນາະ ລົດຈະໄດ້ດັນໄດ້ນັ້ນໄດ້ເນາະ. ວິວງາມຫຼາຍທຸກຄົນ ວິວງາມຫຼາຍເນາະ ພາບບັນຍາກາດທີ່ສວຍສົດງົດງາມມື້ນີ້ທຸກຄົນເອີຍ. ໄປໃສ? ໄປນຳກັນນີ້ບໍ່? ບໍ່ ໄປໄຮ່. ເອີ ໄປໄຮ່ເຈົ້ານະ. ເອີ ຊິເຂົ້າບ້ານຕໍ່ເຮືອ ເຫັນວ່າໄປນຳເມືອບ້ານຊັ້ນດອກ. ສາວເນາະ ສາວນຳມາຕົງທີ່ພີ່ນ້ອງເອີຍເນາະ ຢຽບເປັນຢຽບທຸກຄົນເນາະ. ເສັ້ນທາງເຂົາເຈົ້ານີ້ ໃຄແດ່ໄດ໋ພີ່ນ້ອງ ເຂົ້າໄປໃນລະດູແລ້ງນີ້ເນາະ ຫຼືວ່າເດືອນ 6 ເດືອນ 7 ນີ້ຍັງໃຄໄດ້ຢູ່ໄດ໋ນີ້ ຊ່ວງນີ້ນະ ພີ່ນ້ອງນະ. ໂອ້ ປ່າກ້ວຍເຂົາງາມຄັກຂະໜາດທຸກຄົນເນາະ. ຍັງບໍ່ຮອດບ້ານກັນຢູ່ພີ່ນ້ອງເອີຍ. ໂອ້ ຂຶ້ນເນີນພູອີກ. ໂອ້ ຝົນຕົກແລ້ວກໍທາງຍາກເລີຍທຸກຄົນເດີ. ນ້ຳຈະອັ່ງທາງເນາະ. ນີ້ນະ ທາງເດີນທຳມະດາເນາະ ຈະເປັນແບບນີ້ນະທຸກຄົນເດີ. ຈະເປັນໄຮ່ເຂົາຫຼາຍໆເນາະ ນີ້ເນາະ. ເກີດຊິຮອດບ້ານເຂົາ ພີ່ນ້ອງເອີຍ ຕ້ອງໄດ້ຜ່າພູເຂົາມາເນາະ. ຮອດແລ້ວ. ໄປບໍ່ໄດ້ໄຟຟ້າແລ້ວ ພີ່ນ້ອງທຸກຄົນເນາະ. ພໍແຕ່ເຂົ້າມາຮອດກໍວິວງາມຫຼາຍນະ ພີ່ນ້ອງທຸກຄົນເນາະ. ຕັ້ງຢູ່ກາງພູເຂົາເນາະ ໝູ່ບ້ານແຫ່ງນີ້ເນາະ. ໂອ້ ພີ່ນ້ອງເອີຍ ມາເກັບເອົາພາບບັນຍາກາດຂອງພີ່ນ້ອງປະຊາຊົນເຂດນີ້ເນາະ ໃຫ້ພີ່ນ້ອງມາຕິດຕາມຮັບຊົມ ພີ່ນ້ອງ. ສາຍຫ້ວຍໃນລຳທານນີ້ເນາະ ພີ່ນ້ອງ. ເຂົາເຈົ້າຈະມາຊັກເຄື່ອງ ຊັກຜ້າ ຊັກແພເນາະ ຕາມຄວາມສະດວກຂອງເຂົາເຈົ້າເນາະ ພີ່ນ້ອງ. ອາບນ້ຳອາບໃນ ໃນແຄມປ່າແຄມດົງ ພີ່ນ້ອງ ຈະມາເອົານ້ຳເນາະ ກະຕຸກຫຼິ້ນສະຫຼາຍຢູ່ ປາເຕີ ຫາບໃສ່ໂດກະຕຸກ. ອ້ຳ ບໍ່ມີຜ້າເລີຍບໍ່ນີ້? ບໍ່ມີຜ້າເລີຍທຸກຄົນນະ ນີ້ເນາະ. ມັນມີເຮບໍ່ນີ້? ຮະ ລາວໄປເຊີນະ ບໍ່ ນີ້ພີ່ນ້ອງເນາະ. ລາວມາເອົານ້ຳນະ ເອົານ້ຳມາກິນນະ ໄຫຼຕະຫຼອດ 24 ຊົ່ວໂມງເລີຍ. ຕັນອັນນີ້ບໍ່ນີ້ນະ? ເອົາມາກິນນະ ແມ່ນບໍ່? ຜູ້ສາວກໍມາອາບນ້ຳ ພີ່ນ້ອງເອີຍ. ຄັບ ລາວມາອາບນ້ຳເນາະ ສວາຍໆນະ ຍາມສວາຍໆນີ້ເນາະ. ມີໄດ້ໄປໄຮ່ບໍ່ຜູ້ສາວ? ຮະ ມີໄດ້ໄປ? ອາບນ້ຳເນາະ ຕອນສວາຍໆ ມັນຮ້ອນເນາະ ຮ້ອນແດດເນາະ. ເອົາວິຖີຊາວບ້ານຊົນນະບົດມາຝາກພີ່ຝາກນ້ອງເນາະ ບໍ່ໄດ້ວ່າຊິລ່ວງເກີນເພິ່ນແຕ່ຢ່າງໃດເນາະ ພີ່ນ້ອງເນາະ. ເພິ່ນມາອາບນ້ຳນະ ຜູ້ສາວເນາະ. ຜູ້ສາວບໍ່? ຍັງເປັນຜູ້ສາວບໍ່? ເປັນຜູ້ສາວບໍ່ເມຍເຂົາ? ຍັງເປັນຜູ້ສາວ. ໂອ້ ຈະຂໍຈະຂີ້ອາຍເນາະ. ຜູ້ສາວໄດ້ເມຍເຂົາ. ຜູ້ສາວບໍ່? ຜູ້ສາວ. ຊື່ແນວໃດຜູ້ສາວ? ຮະ ບໍ່ ຊື່ແນວໃດລະ? ຊາວບ້ານຕໍ່ເຫືອເນາະ ຕໍ່ເຫືອບໍ່ ແມ່ນບໍ່? ຕໍ່ເຫືອ ພີ່ນ້ອງເນາະ. ລາວມາອາບນ້ຳ ແມງກະເບີກໍບິນແຊວໆຢູ່ເນາະ. ນ້ຳລົ້ນມາແລ້ວໃນກະຖັງນະ. ໂອ້ຍ ມີໝາຢູ່ເນາະ ຜູ້ມາຕັກນ້ຳມາຈັກລາວໄປຊິເລີລະ. ຊົມບັນຍາກາດຍາມສວາຍໆແບບນີ້ນະ ເຂົາເຈົ້າຈະມາອາບນ້ຳນະ ຜູ້ເລີມື້ນີ້ໄປໄຮ່ໄປສວນນະພີ່ນ້ອງ ແລ້ວກໍຫາບນ້ຳມາກິນເນາະ ເປັນວິຖີຊາວບ້ານຕໍ່ເຫືອເນາະ. ແຖວນີ້ກໍມີຜັກກູດຜັກໜາມເນາະ ເກັບເມືອກິນພ້ອມພີ່ນ້ອງນີ້ ແຖວນີ້ເນາະ ແຖວປ່າແຖວດົງນີ້ເນາະ. ອາບແລ້ວລະຜູ້ສາວ ມາເຫັນຜູ້ສາວງາມມື້ນີ້ພີ່ນ້ອງ ຊື່ແນວໃດນະ? ບໍ່ ຊື່ແນວໃດຜູ້ສາວ? ຮະ? ໂອ້ ບໍ່ເຂົ້າໃຈພາສາຜູ້ໄທບໍ່ຈັກ. ເອົາ ມີແນວເມີບໍ່ກະຖັງນະ ຂອງເພິ່ນຊະ ເມີລະ. ຢູ່ໃສເຮືອນນະ? ບໍ່ ສາວຂີ້ອາຍນ້ອງເມີແລ້ວ. ເກັບຜັກພີ່ນ້ອງ ເກັບຜັກມາແຕ່ໃນປ່າເນາະ ໃກ້ໆບ້ານນີ້ນະ ມີແຕ່ຜັກກູດທັງໝົດເດ້ທຸກຄົນນີ້. ອັນນີ້ຈະເປັນປ່າຜັກກູດເນາະ ຍ້າຍໄປ ແນວຢູ່ແນວກິນນະທຸກຄົນ ຜັກກູດຜັກໂຕນເນາະ ກິນກັບປົ່ນກັບແຈ່ວກັບຈຸກັບກ້ອຍເນາະ. ຊາວບ້ານເຂດນີ້ໄດ້ພັກເດ້ພີ່ນ້ອງ ສະດວກສະບາຍສະຫງົບເນາະ ມີໃກ້ແຄມປ່າແຄມດົງແຄມພູເຂົາເນາະ ໝູ່ບ້ານເຂົາ. ກໍໜໍ່ໄມ້ໃກ້ໆນີ້ພີ່ນ້ອງນະ ກໍໜໍ່ໄມ້ໄຜ່ເນາະ. ໄປເຊີເລີພໍ່ເຖົ້າ ໄປຫາກິນ. ໝູ່ບ້ານເຂົາເຈົ້າເຂດນີ້ເນາະ ເຂົາກໍລ້ຽງງົວພີ່ນ້ອງ. ສ່ວນຫຼາຍເຂົາຈະບໍ່ປ່ອຍເນາະ ໝູ່ບ້ານຕໍ່ເຮືອນີ້ເນາະ ເຂົາບໍ່ປ່ອຍ ເພາະວ່າເຂົາເຮັດສວນມັນນະທຸກຄົນ. ເຂົາປູກມັນໂດຍທີ່ບໍ່ໄດ້ເຮັດໂຮເນາະ ເນາະ. ແມ່ນ້ຳແຫ່ງນີ້ເຂົາກໍເປັນບ່ອນດຳລົງຊີວິດເນາະ ທຳມາຫາກິນ ເກັບຜັກເກັບຫຍ້ານະ. ນ້ຳມັນຈະໄຫຼຕະຫຼອດແລ້ງຕະຫຼອດຝົນ ເຮັດໃຫ້ແຖວແຄມມັນນີ້ເນາະ ຈະມີແຕ່ປ່າຜັກກູດ ປ່າຜັກໜາມນະທຸກຄົນ ອອກຕະຫຼອດແລ້ງຕະຫຼອດຝົນເນາະ. ເຮືອນເຂົາເຈົ້ານີ້ພີ່ນ້ອງເນາະ ແບບລຽບງ່າຍ ບໍ່ໃຫຍ່ປານໃດເນາະ. ນີ້ປູກຜັກປູກຫຍ້າພີ່ນ້ອງ ທາງນັ້ນກໍກຳລັງສ້າງສາເນາະ ເກາະເຮືອນນະພີ່ນ້ອງ ເຮັດເຮືອນເນາະ ກຳລັງຊິມຸງເຮືອນ ກຳລັງຊິມຸງເຮືອນພີ່ນ້ອງເອີຍເນາະ. ຢູ່ແບບສະຫງົບ ສະຫງົບດີທຸກຄົນ ຢູ່ໝູ່ບ້ານເຂດນີ້ເນາະ. ສ່ວນຫຼາຍເຂົາໄປໄຮ່ໄປສວນມາແລ້ວທຸກຄົນ. ນີ້ຜັກເຂົາຊິຄັນຊົມນີ້ເນາະ ເຂົາຈະຕາກໄວ້ນີ້ເນາະ ຜັກເຊນເນາະ ເຊນຜັກກາດ. ຄັນໄດກໍແບບດັ້ງເດີມນະທຸກຄົນນະ ເຮືອນເຂົາເຈົ້າເນາະ ຈະມີນາຍິງປາເນາະ ເອົາໄວ້ໃນຄາງຜາເນາະ ໄວ້ໄປຫາຍິງປາ ຫາຢູ່ຫາກິນນີ້ແຫຼະພີ່ນ້ອງເອີຍ. ທາງລຸ່ມກໍເປັນຄອກແບ້ເລີຍເນາະ ສະດວກສະບາຍ. ນີ້ກ້າມັນຕົ້ນເຂົາເຈົ້ານະ ຄົນນະ ເພາະໄວ້ເນາະ. ເລົ້າເຂົາເຈົ້ານີ້ກໍໃຫຍ່ໃນໝູ່ບ້ານນີ້ເນາະ ເປັນໝູ່ບ້ານທີ່ໃຫຍ່ພີ່ນ້ອງ. ເລົ້າເຂົານີ້ເນາະ ໃຫຍ່ພໍສົມຄວນເນາະ. ເພິ່ນກຳລັງສ້າງກຳລັງສາເນາະ ມຸງເຮືອນພີ່ນ້ອງ ເກາະເຮືອນເກາະຊານເນາະ. ເວົ້າແຫຼະ ມີການພັດທະນາ ມີແລ້ວ. ອັນນີ້ບ່ອນອັນເຂົາເກີແບ້ເຂົາເດ້ທຸກຄົນ ເຂົາເກີໂຫຍຊະນີມັນຂຶ້ນມາກິນເນາະ. ນີ້ກໍຊິ້ນສ່ວນລະເບີດປາງສົງຄາມພີ່ນ້ອງ ເອົາໄວ້ປູກຜັກປູກຫຍ້າຢູ່ເທິງນີ້ ໄດ້ຜົນປະໂຫຍດພີ່ນ້ອງເອີຍ. ໄດ້ຜົນປະໂຫຍດເນາະ ແອ້ມດ້ວຍຜ້າໄໝ ຜ້າບັດເນາະ ເຮືອນເຂົາເຈົ້າເນາະ. ເຮືອນຊານຫຼັງແຕ່ເຂົາໃນສ່ວນຫຼາຍຈະບໍ່ໃຫຍ່ພີ່ນ້ອງເນາະ ເປັນບາງເຮືອນເທົ່ານັ້ນເນາະ ທີ່ໃຫຍ່ເນາະ. ກະງຽບສະຫງົບດີພີ່ນ້ອງ ບ້ານນີ້ກະໄຟຟ້າ ກໍໄດ້ໄຟຟ້າເນາະ ມີໄຟຟ້າແລ້ວທຸກຄົນເນາະ. ເປັນໝູ່ບ້ານທີ່ບໍ່ໃຫຍ່ປານໃດເນາະ ນີ້ພີ່ນ້ອງທຸກຄົນ. ເຂົາໄປປ່າໄປດົງມາແລ້ວຕອນສວາຍໆນີ້ເນາະ ບ່າວຜູ້ໄທ ວິຖີຊີວິດຄົນແຖວບ້ານມາຮອດນີ້ ນີ້ບ່ອນຊຸມນຸມເຂົາຕຳເຂົ້າໃນຍາມເຊົ້າໆ ຫຼືວ່າຍາມແລງເນາະ ເຂົາຈະມາຕຳເຂົ້າຢູ່ນີ້ພີ່ນ້ອງ. ກົກເຂົາເຈົ້ານີ້ ໂອ້ ຈົນເກັ່ງໝົດເລີຍເນາະ ເກັ່ງງາມເນາະ. ສະເຂົາເຈົ້າຈະມີໄວ້ຢູ່ພີ້ ປໍ ຫຼາຍນີ້ ສອງ ສີ່ ຫົກ ແປດ 10 ພີ່ນ້ອງ. ສາກມັນ ສາກຕຳເຂົ້າເນາະ ຖືວ່າເປັນບ່ອນແຫຼ່ງຜະລິດ ແຫຼ່ງຜະລິດໂຮງສີເຂົ້ານະ ອັນນີ້ພີ່ນ້ອງ. ແຕ່ວ່າເຮັດດ້ວຍຄົນເນາະ ມັນເປັນເລົ້າເຂົ້າເຂົາເຈົ້ານະ ຄົນໄຮ່ສວນກ້ວຍນີ້ເນາະ. ເປັນຊານຫຼັງແປເຂົາຢູ່ແບບດັ້ງເດີມເນາະ ເນາະ ແບບນີ້ລະພີ່ນ້ອງເອີຍ ການດຳລົງຊີວິດຂອງເຂົາເນາະ. ໄປເພື່ອເບິ່ງໜັງ ໄດ້ສັນຍານໃຊ່ບໍ່ ຢູ່ບ້ານນີ້ກະ ມີແຕ່ບັນທຶກໄວ້ຊື່ບໍ່ນີ້? ໄດ້ໄຟຟ້າແຕ່ບໍ່ມີສັນຍານໂທລະສັບເນາະ. ບໍ່ມີສັນຍານໂທລະສັບເດີທຸກຄົນເນາະ. ເຮັດເພີຜູ້ສາວນີ້ຮະ ບໍ່ ນອນຫຼັບຫຼືບໍ່? ຄືວ່າບັງເລີນີ້ເຮັດທັບຕາມອບຢູ່. ທັກທາຍ FC ເດ້. ເບິ່ງໜັງເນາະທຸກຄົນເນາະ. ນີ້ແຫຼະພີ່ນ້ອງຊົນນະບົດເຮົາເນາະ ຈະເບິ່ງໜັງພາບພະຍົນ ໂຫຼດມາໄວ້ນະ ເພາະວ່າບໍ່ມີສັນຍານເນາະ ອອກໄປບ່ອນອື່ນແລ້ວກໍໂຫຼດໄວ້ນະທຸກຄົນນະ. ແລ້ວກໍພໍໄດ້ເບິ່ງເນາະ ເບິ່ງກັບຜູ້ສາວເດ້ພີ່ນ້ອງ ນອນກັບຜູ້ສາວເນາະ ນອນກັບໝູ່ກັບຄູ່ເນາະ. ຫຼິ້ນຊົມແລ້ວຍາມສວາຍໆ ແລ້ວພີ່ນ້ອງເອີຍ. ເຮັດພີເລີນີ້ ເຮັດໂຫບໍ່? ຂຸດຫຼັກໂຫເນາະ. ໂອ້ຍ ຢ້ານໂງ່ເຫົ່າເນາະ. ຂັງໂງ່ນະ. ຂັງໂງ່ຂັງຄວາຍ. ໂອ້ຍ ດີໆ ຄວາຍຂັງແຕ່ໂງ່ຫັ້ນ. ຄວາຍແຖວບ້ານນີ້ບໍ່ຊຸມີເນາະ. ມີຫຼາຍເດ້. ມີຄືກັນເນາະ. ມີຫຼາຍ. ສ່ວນຫຼາຍເຂົາຜຸເອົາເນາະແຖວນີ້ເນາະ ມັນເປັນແນວເລີບໍ່? ເອົາ ໄຮ່ນາເຂົາບໍ່ໄດ້ເຮັດໂຫເດ້. ແຖວເຮືອນນາ ແຖວໄຮ່ລະບໍ່ໄດ້ເຮັດໂຫ ນະ ເພາະວ່າງົວຄວາຍລະເຂົາເລ້ງເຊື້ອສູນໝົດ ເຂົາມັດໝົດ ແບບນັ້ນໝົດເນາະ. ແຕ່ເກົ່າແມ່ນວ່າເຂົາປ່ອຍ ເກົ່າເຂົາປ່ອຍແຕ່ເກົ່າ ດຽວນີ້ໄຮ່ນາໄດ້ເຮັດໂຫ. ດຽວນີ້ເຂົາບໍ່ປ່ອຍແລ້ວເນາະ ດຽວນີ້ເນາະ. ລ້ຽງ ມັນຍາກນຳ ມັນໂຊນມັນແດ່ ເຂົ້າໄດ້ເນາະ. ນັ້ນແຫຼະ ຈຳເປັນໄດ້ເຮັດໂຫແລ້ວບາດນີ້. ໂອ້ຍເນາະ ມີຫຍັງອັນແຂນຢູ່ໃນທາງຂຶ້ນອັນນີ້ນະ? ເຮົາເຫັນຊ່ອງເຮີດແລ້ວບໍ່? ເຂົາເຈົ້າເອີ້ນແນວນີ້ ນີ້ ນີ້ ຫາຢາ ຫາຢາບໍ່ນີ້? ເຂົາເອີ້ນຫາຢາບໍ່ນີ້? ໂອ້ ເຂົາເອີ້ນຫາຢາ ແບບບ້ອງເຫຼົ້າບໍ່ ມີຫຍັງ? ຫຼາຍຄັ້ງ ຄັ້ງຜີປອບຜີນີ້. ໂອ້ ອັນນີ້ເປັນແນວຮາກຢາ ຂັງຜີປອບ ຂັງອີ່ຫຍັງຕ່າງໆນີ້ພີ່ນ້ອງ. ເອົາມາແຕ່ດົງພຸ້ນ ເອົາມາແຕ່ດົງແຕ່ພູເນາະ. ໂອ້ ຮາກຢາແປກຂະໜາດ ຄັນມີນີ້ລະບໍ່ຢ້ານເນາະ. ບໍ່ໄດ້ ກັນ ຫາກະເຄີຍເຫັນພີ່ນ້ອງ ໝູ່ບ້ານນີ້ເນາະ ເກົ່າກໍບໍ່ເຄີຍເຫັນເດ້ພີ່ນ້ອງ. ເອົາມາແຕ່ພູແຕ່ຜາພຸ້ນເນາະ. ພູແຕ່ຜາ ບ້ານພູແຕ່ຜາ. ແປກ ແປກສົມຄວນເດ້ພີ່ນ້ອງເອີຍ ແຕ່ວ່າເວົ້າພາສາຜູ້ໄທຊັດເຈນ ໝູ່ບ້ານນີ້ເນາະ. ເຮັດພີເລີພໍ່ເຖົ້າ ຊອມມອງບໍ່? ຊອມມອງ ມອງຍຸງ. ເຊີຢູ່ໃສ ມີເຊບໍ່ແຖວນີ້? ວ່າໃສຢູ່ໃສ ມີເຊບໍ່? ໃສໃນແມ່ນ້ຳນີ້ເນາະ. ເຂົາເອີ້ນຫ້ວຍພີສັງ ຮ້ອງຫຍັງນີ້? ຫ້ວຍນ້ຳແມງ. ຫ້ວຍນ້ຳແມງບໍ່ນີ້? ອັນນີ້ຫ້ວຍນ້ຳແມງຫັ້ນເນາະ. ມັນຈະຜ່ານຫ້ວຍນ້ຳແມງນະ ໝູ່ບ້ານຕໍ່ເຮືອເນາະ. ໂອ້ ພໍໄດ້ກິນບໍ່ ໃສ່ແຕ່ລະເທື່ອນະ? ໄດ້ກິນ. ພໍໄດ້ກິນເນາະພໍ່ເຖົ້າເນາະ. ໝານຢູ່ ສະແດງວ່າເນາະ ພໍມີປູມີປາຢູ່. ພໍໄດ້ຢູ່ໄດ້ກິນ ພີ່ນ້ອງເຂົາເຈົ້າກໍໄດ້ເນາະ ຫາປູຫາປາໄປນຳ ແລ້ວກະອາຊີບຫຼັກໆເຂົາເຈົ້າກໍຄືການປູກມັນປູກເຂົ້າເນາະ. ໄປຫາຂອງປ່າຂອງດົງພີ່ນ້ອງເອີຍ ມາຢູ່ມາກິນເນາະ. ໝູ່ບ້ານນີ້ກໍເກົ່າແກ່ພໍສົມຄວນພີ່ນ້ອງ ເບິ່ງກົກຂາມນີ້ກໍຮູ້ແລ້ວເນາະ. ຫຼາຍຟ້າຫຼາຍປີແລ້ວພີ່ນ້ອງເອີຍເນາະ. ຈະມີສອງສາມຫຼັງຄາເທົ່ານັ້ນແຫຼະພີ່ນ້ອງ ທີ່ເປັນເຮືອນກໍ່ ຫຼືວ່າບ້ານທີ່ມຸງໂດຍຊີແພັກອີ່ສັງກະເບື້ອງເນາະ. ອັນນັ້ນກໍເປັນແບບປະຖົມປະຖານເນາະ ພີ່ນ້ອງເນາະ. ເພາະວ່າອາຊີບຫຼັກໆເຂົາເຈົ້າຄືການເຮັດໄຮ່ເຮັດນາເນາະ ປູກມັນນະ ອີ່ຫຍັງຕ່າງໆ ພີ່ນ້ອງ ພໍໄດ້ຢູ່ໄດ້ກິນເນາະ. ນີ້ສວນຜັກຄະເຂົາເຈົ້ານີ້ພີ່ນ້ອງເອີຍ ເຂົາກໍເຮັດໂຫຢ່າງດີເນາະ ເພາະວ່າໂງ່ມັນເຂົາກິນເນາະ ໂງ່ແບ້ນະ. ແຖວນີ້ເຂົາຂໍກັນກໍໄດ້ເດ້ພີ່ນ້ອງເອີຍເນາະ ຫຼັກໆ ຂໍກິນກັນໄປເນາະ. ຍາມສວາຍໆແລ້ວມື້ນີ້ ນ້ອງກໍໄປຫາຢູ່ຫາກິນໄປນຳໝົດແຫຼະເນາະ. ກຸງສີບູຮານທຸກຄົນເນາະ ເອົາໄວ້ຕຳເຂົ້ານະ. ເຮັດໄປເລີຍແມ່ເຖົ້າ. ກິນມະມ່ວງ ກິນມະມ່ວງ. ໂອ້ ຍາມນີ້ມະມ່ວງສຸກເນາະ. ເອົາເລີຍ ເອົາເລີຍ ເຮົາກໍພໍໄດ້ກິນຢູ່ ບ້ານເຮົາກະນອນພັກຜ່ອນເນາະພໍ່ເຖົ້ານີ້. ນີ້ໄດ້ໄປໄຮ່ໄປສວນບໍ່ມື້ນີ້? ນີ້ໄດ້ໄປພັກຜ່ອນເນາະ. ນຳໄຮ່ນະບໍ່? ຍັງບໍ່? ເຮັດນາຊິເຈົ້າ. ໂອ້ຍ ດີແລ້ວໄດ້ນາ. ໄດ້ເຮັດນາເປັນຫຼັກເນາະ. ນີ້ພີ່ນ້ອງ ເວລາມາແວ່ເນາະ ເພິ່ນກໍມີນ້ຳໃຈແສນດີ ມີນ້ຳເຢັນເນາະ. ໄດ້ໄຟຟ້ານີ້ຫຼາຍປີແລ້ວບໍ່? 2-3 ປີແລ້ວ. ເອີ ຫາກໍໄດ້ 2-3 ປີນີ້ບໍ່? ເອີ ຫາກໍໄດ້ນີ້ເນາະ ຄືວ່າໄດ້ເຖິງແລ້ວ ແຕ່ບໍ່ມີສັນຍານໂທລະສັບທຸກຄົນເນາະ. ໄຟຟ້າໄດ້ແລ້ວ ແຕ່ສັນຍານໂທລະສັບ ແຕ່ຫຼັກ 7 ຫຼັກ 5 ຫຼັກ 9 ບໍ່ມີເລີຍເນາະ. ຫຼັກ 9 ມີຢູ່ ເຮົາຈຶ່ງໄວ້ ເລັກໆນ້ອຍໆຊື່ ເຮົາແປະໃສ່ເສົາເຮືອນ ຕັ້ງໄວ້ ເຮົາໂທໄດ້ຢູ່ ຫຼັກ 9 ເປັນຕະໂຕະໄດ້. ກໍມັນເຫັນລາວເບິ່ງວິດີໂອຫັ້ນ ລາວບໍ່ໄດ້ຈັກຫຼັກເລີຍ ລາວຈະບັນທຶກໄວ້ຊື່ໆ. ອອກໄປຢູ່ນອກພຸ້ນ ເຂດໃນເມືອງແລ້ວ ບັນທຶກໄວ້ແລ້ວ ເຂົ້າມາເບິ່ງຢູ່ບ້ານນີ້. ຂຶ້ນໂນນພຸ້ນເດ້ ບໍ່ມີບໍ່ ໂນນພູພຸ້ນນະ? ໂນນພູຕົວນີ້ບໍ່ມີ. ມີ ຂຶ້ນໂນນພຸ້ນພໍໄດ້. ເອີ ມັນເປັນໂນນພູຫຼາຍ ເປັນຜາຫຼາຍ ເຮັດໃຫ້ມັນບໍ່ເຖິງເນາະ. ເອົາ ເຮັດໃຫ້ມັນບໍ່ເຖິງ ພັງຈະເວົ້າ ເຂົາວ່າຊິຕັ້ງຢູ່ເດ້. ເຂົາວ່າຊິຕັ້ງຢູ່. ຍັງຊິໄດ້ ຍັງຊິໄດ້ ອົດເອົາ. ຖືວ່າໝົດໝູ່ບ້ານພີ່ນ້ອງເນາະ ມີແຕ່ເຮືອນຫຼັງດຽວນີ້ແຫຼະ. ເປັນຮ້ານຄ້າເນາະ ແລ້ວກໍເປັນຫຼັງທີ່ໃຫຍ່ນະ ໃກ້ພູຜາທຸກຄົນເນາະ. ນີ້ພີ່ນ້ອງ ກະດົງພັດ ກະດົງເຄິ່ງເນາະ ກະບຸງກໍມີທຸກຄົນນີ້. ຂໍໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ນີ້ ໂອ້ ກະດົງ ເຂົາເຮັດອັນບ່ອນໃສ່ເຂົ້າອີ່ຫຍັງກໍສະດວກສະບາຍເດ້ນີ້ພີ່ນ້ອງ ຫຼືວ່າຢາໃນຄາຫຍັງເນາະ. ອັນນີ້ເປັນກະບຸງ ສະໄໝຕະກີ້ນີ້ເພິ່ນຍັງຮັກສາໄວ້ຢູ່ພີ່ນ້ອງ. ເຮີ້ຍ ທາງນີ້ກໍມີພີ່ນ້ອງເນາະ. ໂຄງມີຫຍັງອັນນີ້ນະ? ໄມ້ຂອບສະວິງ. ເອີ ໄມ້ຂອບສະວິງ. ເອີ ເອີ ໄມ້ຂອບສະວິງ. ເອີ ຈະຕັດມາໄວ້ແບບນີ້ເນາະ. ເອີ ຕັດມາໄວ້ແບບນີ້ໄດ໋ພີ່ນ້ອງທຸກຄົນເນາະ. ເອີ ອັນນີ້ຄືຊິແມ່ນຮ້ານຂາຍເຄື່ອງບໍ່? ເອົາມາເຮັດຂາຍບໍ່ນີ້? ຊື້ນຳເຂົາບໍ່ນີ້? ຂາຍ ກະດົງ. ເອີ ເອົາມາຂາຍ. ລູກສາວບໍ່ນີ້? ລູກເພີ? ລູກສາວ. ເອີ ລູກສາວ ລູກສາວ ລູກໃພ້. ລູກໃພ້. ເອີ ເອີ ມາແຕ່ບ້ານເດີ. ໄດ້ລູກໃພ້ມາແຕ່ບ້ານເດີ. ບ້ານນ້ຳຂຶ້ນ. ບ້ານນ້ຳຂຶ້ນ. ເອີ ເມືອງວິລະນີ້ແຫຼະເນາະ ນ້ຳຂຶ້ນເນາະ ແມ່ນບໍ່? ເອີ ນ້ຳຂຶ້ນ. ໄປທາງເລີນ້ຳຂຶ້ນນະ? ໄປທາງນ້ຳຮີພຸ້ນບໍ່? ບ້ານເຈົ້ານະ? ໄປທາງພຸ້ນ ແດງພຸ້ນນະ ແດງນ້ອຍ ແດງໃຫຍ່ ບ້ານໃໝ່ ທາງບ້ານໃໝ່ພຸ້ນນະ. ຈາກທາງບ້ານໃໝ່ມາທາງເລີນີ້. ນ້ຳຂຶ້ນ ມາແຕ່ແກ້ວວິໄລ. ຮະ? ມາແຕ່ແກ້ວວິໄລນີ້ ບ້ານແກ້ວວິໄລ ເມືອງວັງນີ້. ນ້ຳຂຶ້ນ ໄປທາງລາດແດງນີ້ບໍ່? ຕິດກັບທາງແດງ ທາງລະຄິດນີ້. ເອີ ທາງບ້ານນາແດງ ເມືອງຊວນນັ້ນແຫຼະ. ເອີ ສະແດງວ່າຂ້ອຍບໍ່ຈັກບ້ານຊື່ ເຂົາບໍ່ໄດ້ຕິດໄວ້ນະ ບ້ານລາວນີ້ແມ່ນບໍ່? ບ້ານຕໍ່ລາດແດງໄປນະບໍ່? ໂອ້ຍ ແມ່ນແລ້ວ ຊາວບ້ານນັ້ນແຫຼະ. ນີ້ເຂດຊົນນະບົດນີ້ພີ່ນ້ອງທຸກຄົນເນາະ ເຂົາຈະເປີດໂທລະທັດເບິ່ງໜັງ. ມັນບໍ່ມີສັນຍານໂທລະສັບນະຢູ່ນີ້. ເບິ່ງໜັງຊ່ອງ 7 ນີ້ພີ່ນ້ອງ ນີ້ເນາະ ເບິ່ງໜັງຊ່ອງ 7 ພີ່ນ້ອງທຸກຄົນ. ໄປເຊີເລີຍແລ້ວຜູ້ສາວນະ. ລີແລ້ວ ລີແລ້ວ. ເອີ ໂອ້ຍ ເປັນເລີຍ ລີຊ້ຳບາດນີ້.